ສະບາຍດີເນາະ ນີ້ເປັນອ່າງທົດລອງລ້ຽງຫອຍປັງ ໄດ້ປະມານ 2 ທິດແລ້ວເນາະ. ເຮົາຈະຊື້ຫອຍປັງມາຈາກທ້ອງຕະຫຼາດ ປັງ 1 ກິໂລເນາະ. ເຮັດແລ້ວ ດຽວນີ້ເລີ່ມວາງໄຂ່ແລ້ວ ວາງໄຂ່ແລ້ວ. ນີ້ເນາະ ຫອຍ ນີ້ ໂຕນີ້ແມ່ໃຫຍ່ລະ ໄຂ່ລະ. ໂຕນີ້ແມ່ນອ່າງກົບເນາະ ຍັງບໍ່ທັນໃຫຍ່ເທື່ອ. ຕິດຕາມເບິ່ງວ່າມັນຊິເປັນຈັ່ງໃດ ລອງລ້ຽງເບິ່ງເນາະ.